ສະບາຍດີ ສະບາຍດີຕອນເຊົ້າເດີ້ທຸກຄົນ. ມື້ນີ້ອາກາດກໍບໍ່ປອດໂປ່ງປານໃດ ເອີຍ ບໍ່ແມ່ນ ແມ່ນວ່າບໍ່ແຈ່ມໃສປານໃດ ເພາະວ່າບໍ່ມີແດດເນາະ. ຕອນນີ້ກໍເປັນເວລາ 8 ໂມງລະ 9 ໂມງ. ດຽວຊິຂຶ້ນໄປເບິ່ງເດີ່ນບຸນກິນຈຽງຫັ້ນນະ ວ່າເຂົາເຈົ້າມາກາງເຕັນລະບໍ່ເນາະ. ເພາະວ່າຖາມຜູ້ທີ່ເພິ່ນປະມູນ ເພິ່ນກໍວ່າຍັງບໍ່ແນ່ໃຈວ່າຊິໃຫ້ໄປຂາຍມື້ໃດ ມີແຕ່ວ່າມື້ໃດກາງເຕັນລະ ກໍຂຶ້ນໄປເລີຍວ່າຊັ້ນ. ດຽວຊິໄປຈອບເບິ່ງກ່ອນເນາະ ເພາະວ່າອີ່ພໍ່ວ່າເຫັນເຂົາເຈົ້າຂຶ້ນໄປຫຼາຍໆມື້ວານນີ້ວ່າຊັ້ນ. ດຽວຊິໄປຈອບເບິ່ງວ່າເຂົາເຈົ້າກາງເຕັນລະບໍ່ ຫຼືແນວໃດເນາະ. ແລ້ວກໍຊິອອກໄປກຽມຖ້ວຍ ກຽມບ່ວງ ກຽມເຄື່ອງ ກຽມອຸປະກອນທີ່ເຮົາຈະຕ້ອງໄດ້ໃຊ້ເນາະ ເພາະວ່າເອື້ອຍອູ້ກໍບໍ່ທັນແຫຼະ. ມີນາກໍໄປຢອດຢາງເດ້ ເອື້ອຍອູ້ຫັ້ນໄປຂົນສົ່ງ ລາວຢູ່ບ້ານຊຽງມີພຸ້ນເນາະ. ເອື້ອຍອູ້ລາວບໍ່ທັນ ແລ້ວກໍຄືຊິມີແຕ່ຕິກນີ້ອອກໄປເບິ່ງຖ້ວຍເບິ່ງບ່ວງ ແລ້ວໄປເບິ່ງສະຖານທີ່ຫັ້ນກ່ອນ ແລ້ວກໍຊິໄປເບິ່ງໝໍ້ຢູ່ເຮືອນແມ່ນ້ອງປິນແກ້ວພ້ອມ ເພາະວ່າລາວຈະມີໝໍ້ໃຫຍ່ເດ ຈະໄດ້ຢືມລາວ ແຕ່ເວົ້າກັບລາວແລ້ວແຫຼະເນາະ. ຖ້າມີນາ ແມ່ນປະມານຕອນສວຍພຸ້ນບໍ່ ມີນາອັນນັ້ນນະ ມີນາຢອດຢາງແລ້ວນະ ໜ້າຈະແມ່ນຕອນສວຍປະມານ 11 ໂມງວ່າຊັ້ນ 11 12 ໂມງ. ເບິ່ງພໍດີຕິກໄປແລ້ວກະ ເພາະວ່າຊິໄດ້ໄປເຫາະຖ້ວຍເດ ໄປຊອກຖ້ວຍເອົາ ໄປເອົາຢູ່ເຮືອນລະສີ່ຫ້າໃບຊີ້ນະ ແຕ່ວ່າເຮືອນຕິກເອງນີ້ຄືຊິບໍ່ມີລະຖ້ວຍໃຫຍ່ ຄັນວ່າເປັນບ່ວງເປັນຈອກຫັ້ນນະມີຫຼາຍ. ດຽວຊິໄປຊອກເບິ່ງຖ້ວຍເບິ່ງຈານຫຍັງກ່ອນຫັ້ນນະ. ແມ່ ຈານເຮົາກໍຍັງມີວ່າແມ່ ບໍ່ຫຼາຍກໍຢ່າ ແບບວ່າເລືອກເອົາໂຕອ່າວງາມໄປໃສ່. ດຽວຊິໄປເບິ່ງທາງເຮືອນເອື້ອຍອູ້ເນາະ ແລ້ວກໍເບິ່ງທາງເຮືອນຕົ້ນຕານເນາະ ເບິ່ງຂອງເຮືອນສາວຄູນເບິ່ງ. ຄັນວ່າມັນນ້ອຍແລ້ວກໍຊິໄດ້ຊື້ຫັ້ນລະ ຄັນວ່າມັນນ້ອຍ ຄັນວ່າມັນໄດ້ປະມານ 20 30 ໃບແລ້ວກໍບໍ່ຊື້ເນາະ. ດຽວອອກໄປກ່ອນທຸກຄົນ. ອັນນີ້ກໍແມ່ນເດີ່ນທຸກຄົນ ເຫັນລະ ເຫັນເຂົາເຈົ້າກາງເຕັນລະ ວ່າຊິຂຶ້ນທາງນັ້ນລະ ເຂົາເຈົ້າຄາເອົາລົດແກ່ເຕັນຂຶ້ນຫັ້ນນະ ກໍເລີຍມາຂຶ້ນທາງນີ້ຊະ ມັນຂຶ້ນໄດ້ສອງທາງເດ້. ເດ້ ໂອ້ ສະແດງວ່າກາງເຕັນຮຽບຮ້ອຍແລ້ວເນາະ. ໂອ້ ບາງຄົນກໍຈະມາຂາຍເຄື່ອງແລ້ວເດ້ນີ້. ດຽວເຮົາຊິໄປເບິ່ງກ່ອນ. ວ່າເຕັນຂອງເຮົາຢູ່ໝ່ອງໃດ? ໄປຈອດນີ້ຊະ. ນີ້ເນາະ ເຂົາເຈົ້າກໍເລີ່ມກາງເຕັນຫຼາຍບ່ອນລະ. ບາງຄົນກໍມາຂາຍເຄື່ອງເນາະ ກໍຄືຊິແມ່ນແບບວ່າຄົນຢູ່ໄກກໍຈະມາຫັ້ນນະ ເພາະວ່າຄົນຢູ່ບ້ານນີ້ກໍຍັງບໍ່ເຫັນມີຜູ້ໃດມາຂາຍເຄື່ອງເທື່ອ. ອັນນີ້ແມ່ນຄົນທີ່ມາແຕ່ບ່ອນອື່ນ. ນີ້ ອັນກໍເປັນບ່ອນສັດປູມເປົ້າ ສວນສັດປູມເປົ້າແລ້ວໝ່ອງນີ້. ໂອ້ ໝ່ອງນັ້ນເປັນຊິງຊ້າສະຫວັນວະນີ້. ໂອ້ ດຽວຊິໄປຖາມກ່ອນວ່າເຕັນເຮົາຢູ່ໝ່ອງໃດເນາະ ແຕ່ໝ່ອງທີ່ເຮົາຈອງແທ້ໆກໍຢູ່ພຸ້ນ ແຖວພຸ້ນແຫຼະ ແຖວພຸ້ນເນາະ ແຕ່ວ່າກໍບໍ່ແນ່ໃຈວ່າຊິມີການປ່ຽນແປງຫຍັງບໍ່ເນາະ. ດຽວໄປຖາມອັນນີ້ກ່ອນ. ຄັນວ່າບ່ອນໃດເຕັນເຮົາຈອງກໍຊິເອົາໂຕະຂຶ້ນມາເລີຍຫັ້ນນະ. ແລ້ວແມ່ຈະໄດ້ຊິປິດທາງ ມື້ອື່ນມື້ຮືເພິ່ນປິດທາງໄດ້ເອົາທາງ. ອັນນີ້ເລີ່ມມາຂາຍເຄື່ອງໄດ້ເລີຍບໍ່ນີ້? ຢາກມາຂາຍກໍມາຂາຍ ແຕ່ວ່າໄຟເພິ່ນບໍ່ທັນໄດ້ຕໍ່ເທື່ອ ກໍຢູ່ມືດກໍໄປຕໍ່ນຳເຂົາພຸ້ນມາ ໄຟອັນນີ້ເພິ່ນບໍ່ທັນໄດ້ແລ່ນມື້ອື່ນ. ມື້ອື່ນເພິ່ນແລ່ນແລ້ວກໍແລ້ວເບິດແມ່ນບໍ່? ເພິ່ນມາຂາຍ ວ່າຊິມາຂາຍປະມານທີ 13 15 16 ວ່າຊັ້ນເດ. 15 16 ສູບໍ່ທັນຂາຍ ສູກໍແກ້ເຄື່ອງມາກ່ອນ ມັນຍາກທາງ. ບໍ່ໃຫ້ລົດຂຶ້ນລະ ສູຂົນຍາກ. ກໍຫັ້ນແຫຼະ. ແຕ່ 22 ຫັ້ນ ບ່ອນເກົ່າຂອງມຶງຈອງຫັ້ນແຫຼະ. ໄປເບິ່ງກ່ອນເດີ. ຄັນວ່າອັນນັ້ນເຮົາກໍຊິກຽມໂຕະຕັ້ງເລີຍຫັ້ນນະ. ມື້ນີ້ວ່າຊິໄປຊອກຖ້ວຍຊອກບ່ວງ. ດຽວຊິມາເບິ່ງໝ່ອງ ເພິ່ນວ່າເຕັນທີສອງ ເບິ່ງກ່ອນ ເຕັນທີສອງ ເຕັນ ຜູ້ນີ້ລາວຮັກເປັນແນວນີ້ເນາະ ຜູ້ນີ້ນະ ແບບເວົ້າແບບຮ້າຍໆແບບນີ້ນະ. ເຕັນທີສອງໜ້າຈະເຕັນຕົວນີ້ຕິເບາະ. ນີ້ ເຕັນຕົວນີ້ເນາະ ເດ. ໂອ້ ອັນນີ້ຈະເປັນໂຊນອັນຂາຍເຂົ້າປຽກ ຂາຍຫຍັງຫັ້ນນະ ນີ້. ວ່າເຕັນທີສອງ ເຕັນທີສອງກໍບໍ່ຮູ້ເນາະວ່າເຕັນໃດເນາະ ກໍໜ້າຈະແມ່ນເຕັນນີ້ແຫຼະ ເບິ່ງນີ້ນະ ເບິ່ງອັນ ດຽວແກ່ຖ້ວຍແກ່ບ່ວງມາລະ ເປັນແນວໃດຈຶ່ງຊິຖາມອີກ ເພາະວ່າຕອນຈອງກໍຈອງນຳລາວ ຈອງນຳຜູ້ນັ້ນຫັ້ນແຫຼະ. ອັນນີ້ກໍແມ່ນເດີ່ນບຸນ ອັນນີ້ແມ່ນເດີ່ນຕີບຸນ ເດີ່ນຕີບຸນລະ ອັນນີ້ແມ່ນເດີ່ນອັນໂຍນໝາກຄອນນີ້ນະເນາະ ແຖວນີ້ນະ ນີ້ ແຖວອັນໂຍນໝາກຄອນ. ລະຢູ່ລຸ່ມພຸ້ນກໍແມ່ນເດີ່ນບານ ເພາະວ່າເຂົາເຈົ້າຈະມີເຕະບານພ້ອມໄດ໋ຫັ້ນນະ ອັນເຕະບານບຸນກິນຈຽງນີ້ນະ ເຕະບານເອົາຂັນເຕະບານເນາະ. ແລ້ວກໍມີໝ່ອງຢູ່ທາງເມື່ອກີ້ຕິກມາຫັ້ນແມ່ນງົວຊົນ ບ່ອນຄອກໝ່ອງນັ້ນນະ ແມ່ນບ່ອນຊົນງົວເນາະ. ເຂົາເຈົ້າຈະມີກິດຈະກຳເຮັດຫຼາຍໆອັນດອກ. ແລ້ວກະອັນນີ້ເປັນເວທີເດ ໂອ້ ຈະມີລົດອັນນັ້ນນຳເນາະ ນີ້ເປັນເວທີແບບວ່າການສະແດງອີ່ຫຍັງຕ່າງໆຫັ້ນແຫຼະເນາະ ການສະແດງ ຮ້ອງເພງ ເຕັ້ນອີ່ຫຍັງ. ອັນນີ້ກໍແມ່ນຮ້ານເຈົ້າຂອງທີ່ ຮ້ານເຈົ້າຂອງທີ່ດິນນີ້ເນາະ. ນີ້ກະຊິເປັນປະມານນີ້ແຫຼະທຸກຄົນ ເດີ່ນບຸນກິນຈຽງລ້ອງຊານ. ມີແຕ່ວ່າເຮົາໄປກຽມເຄື່ອງເນາະ ໄປກຽມຖ້ວຍ ກຽມບ່ວງ ກຽມເຄື່ອງ ກຽມຫຍັງແລ້ວ ແລ້ວກະປະມານມື້ອື່ນ ຄັນວ່າທັນ ຄັນເອື້ອຍອູ່ທັນເນາະ ອ້າຍໂຕ້ຍທັນ ປະມານມື້ອື່ນຫຼືມື້ຮື ແລ້ວກະເອົາໂຕະຂຶ້ນມາ ເພາະວ່າເພິ່ນຊິຕັນທາງເດ້ເນາະ ເພິ່ນຊິຕັນທາງ ແລ້ວຊິຂຶ້ນມາບໍ່ໄດ້ຫັ້ນນະ ຊິຂົນເຄື່ອງມາບໍ່ໄດ້. ນີ້ເຕັນນີ້ທຸກຄົນ ຈື່ໄວ້ວ່າເຕັນນີ້. ເລີ່ມຂາຍໄວກະດີເນາະ. ອັນນີ້ຮອດວັນທີ 24 ຢູ່ເດ້ 23 24 ພຸ້ນລະ. ນີ້ ທຸກຄົນ ບັດນີ້ຊິອອກໄປເບິ່ງເຄື່ອງກ່ອນ ເບິ່ງຖ້ວຍເບິ່ງບ່ວງອີ່ຫຍັງກ່ອນ. ມີນາ ຊິໂທຫາມີນາກ່ອນ ໃກ້ຈະແລ້ວແລ້ວ. ບັດນີ້ມາເຮືອນອັນນ້ອງປິນແກ້ວແລ້ວ ຊິມາເບິ່ງໝໍ້ນີ້ເນາະ. ອຸ້ຍ ມືດເນາະ ມືດເພາະວ່າຢູ່ໃນນີ້ມັນມືດນະ. ເດ ໝໍ້ນີ້ ປ້າ ຊິບໍ່ໃຫຍ່ໂພດຫວາ. ນີ້ ເດ ຕິບເຂົ້າລາວກໍມີເນາະ ຕິບເຂົ້ານ້ອຍຈັກອັນຫວາ ສີ່ອັນ ມີສີ່ອັນ. ນີ້ ເອົາໝໍ້ອັນນີ້ໄປເຮັດອັນໝໍ້ນ້ຳຊຸບ. ຊັ້ນເຮົາກໍບໍ່ຕ້ອງໃສ່ເຕັມ 100 ບໍ່ນີ້ນະ 100 ລິດຫວາ ໄດ້ຍິນລາວເວົ້າ. ແລ້ວກໍມີໝໍ້ໂຕນີ້ ໂຕນີ້ນີ້ຊິໄດ້ຢູ່ນີ້ນະ ນ້ຳຊຸບ. ເອົາສອງອັນນີ້ເນາະ ສອງອັນນີ້ຕິນີ້ ເອົາກະຊາມ ຊາມໃຫຍ່. ຄັນບໍ່ມີແລ້ວຈຶ່ງຊິມາເອົານຳລາວຊາມ. ນີ້ໝໍ້ ໄດ້ລະໝໍ້ ແລ້ວກະໝໍ້ຂາງ ໝໍ້ຂາງໃຫຍ່. ລາວມີແຕ່ໂຕນີ້ຫວາ ຄືວ່າເຫັນມີໂຕນີ້ ໄດ້ແຕ່ໝໍ້ນີ້ສອງອັນ. ຄົກ ໂອ້ ຄົກລາວກະໃຫຍ່ຢູ່ເດ. ນີ້ ຄົກເອື້ອຍອູ່ກະໃຫຍ່ ຄົກລາວກະໃຫຍ່. ເທື່ອຊິຢືມຄົກໄປພ້ອມນີ້ກັບຂຽງເນາະ. ນີ້ຂຽງໃຫຍ່ ຂຽງນ້ອຍຢູ່ເຮືອນກະມີລະ ແຕ່ວ່າຂຽງໃຫຍ່ຍັງບໍ່ມີ. ຄັນວ່າໄດ້ໃຊ້ກະຊິມາເອົາຢູ່ນີ້ໄປ. ໂອເຄ ດຽວອອກໄປຄົ້ນຖ້ວຍຄົ້ນບ່ວງຢູ່ອັນນັ້ນກ່ອນ ເຮືອນມີນາຕົ້ນຕານກ່ອນ. ລາກອັນນີ້. ໂອ້ ສຽງເກີບອອໂຕ້ນີ້ ປິບ ປິບ ປິບ. ອອໂຕ້ ອອໂຕ້ຂາຍເຄື່ອງຫວາ ບໍ່? ໂອ້ໂຍ ໂອະ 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 ໂອະ. ໂຕ້ຂາຍເຄື່ອງໃຫ້ແມ່ຫວາ? ໄປເບິ່ງເດີ່ນມື້ກີ້ ເຂົາເຈົ້າອັນເອົາເຕັນມາກາງອັນນີ້ ວ່າຊິພາກັນກຽມເຄື່ອງ ແລ້ວມື້ອື່ນຂົນໄປ. ເອົາອັນນີ້ໄປ. ໂອ້ ດຽວເອົາມືຈົກແຫຼະ ຖ້າມີນາອອກມາ. ຫາກໍມາແຕ່ສວນຢາງ. ຍັງບໍ່ໄດ້ໄປເຮືອນມີນາຫວາ? ຍັງ ມີນາວ່າຊິອອກມາພີ້ ມາເບິ່ງຢູ່ພີ້ແລ້ວຈຶ່ງເຂົ້າໄປພຸ້ນ. ຄັນວ່າບໍ່ມີບໍ່ອັນເດີ ແລ້ວໄປຊື້ເອົາ ແມ່ຈະເງິນໃຫ້. ຍັງວ່າແຫຼະ ວ່າອັນເຫັນອັນຮ້ານໜຶ່ງເປີດ ເຂົາອັນເປີດໃໝ່ ເຂົາວ່າອີ່ຫຍັງວະ ໂອ້ ຕາຍໆ ເອີຍ ຄືບໜູ ຄືບໜູ. ຢາກລົມ ຢາກລົມ ອ່ະ ຢ່າເປີດມັນແມ່. ເພາະວ່າຖືກໆ ວ່າຊັ້ນ ບໍ່ໄດ້ໄປເບິ່ງເທື່ອ ລອງໄປເບິ່ງ. ຖາມເບິ່ງບ່ວງຫັ້ນ ກັບໜຶ່ງຫັ້ນມັນມີອັນ ມັນມີ ນີ້ ນີ້ ມັນມີ 12 ອັນ. ນີ້ ເປັນໂລຫັ້ນນະ 100 ປາຍກຣາມ. ກັບໜຶ່ງຫັ້ນມັນຖືກເທົ່າເດີ ຊື້ມາໄວ້ໃຊ້. ບ່ວງກໍຊິເອົາ ບ່ວງຢູ່ເຮືອນກໍມີ. ບໍ່ ແມ່ຈະຊື້ມາໄວ້ຊື່ໆ. ແລ້ວກໍຖາມເບິ່ງເຂົາຂາຍແນວເດີ. ຄັນບໍ່ມີກໍຊິໄດ້ໄປຊື້ເອົາແຫຼະ ຊອກເບິ່ງກ່ອນ. ຈານ ຈານອັນນີ້ມັນ ຈານຮອງ ຈານຮອງໄດ້ຢູ່ນີ້ ຫຼາຍໃບຢູ່ເນາະ ມີແຕ່ພະທາດເນາະ. ຫຼາຍບໍ່ ຄັນເກັບນະ ຄັນເກັບຄັນຮອງ. ອັນນີ້ພະທາດໃຫຍ່ ຄັນວ່າເຮັດອັນຕຳທາດຫັ້ນພໍດີນີ້ນະ. ມີ 12 ອັນ. ຄັນຊິໃສ່ຕຳໜ້າຈະໃຫຍ່ໂພດ. ແຕ່ຄັນຈານໂຕນີ້ຄືຊິໄດ້ຢູ່ ໂຕສ່ຳກາງໂຕນີ້. ຊຸມຜັກເມືອງຕົງນີ້ໄປນອນນະ ໂອ້ຍ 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 ຢາກເຮັດແມ່. ໂຕນີ້ ໂຕນີ້ຫັ້ນໄດ້ຢູ່ນີ້ ໃສ່ຕຳໄດ້ຢູ່ ຈານນີ້. ມາເບິ່ງຖ້ວຍ ຖ້ວຍນີ້ໄດ້ຫ້າ ຢູ່ເຮືອນມີນາມີຫ້າໃບ ເປັນ 10 ໃບລະ ໜ້າຈະບໍ່ພໍ ຈັ່ງໃດກໍຕ້ອງໄດ້ຊື້ແຫຼະ ເບິ່ງນີ້ເນາະ. ໄປເບິ່ງຮ້ານອັນເປີດໃໝ່ຫັ້ນເບິ່ງເບາະ. ທາດເອົາແບບນີ້ຫວາ? ເດ້ ນີ້ນະ ຖາດນີ້ອັນໃຫຍ່ໂພດຕິ. ເຮົາໃສ່ຕຳ ອັນນີ້ໃສ່ຖ້ວຍໂຕນີ້ພໍດີ. ນີ້ນະ ອັນນີ້ຄັນເປັນຕຳຖາດຫັ້ນພໍດີ. ອັນນັ້ນມີ ອັນນີ້ນະ ຢູ່ອັນຕູ້ລຸ່ມກໍມີ. ຢູ່ພີ້ບໍ່ມີໄຟຫວາ? ເອົາໄວ້ລວກຜັກ ລວກເຝີ ລວກເຝີ ລວກຜັກຊີ້ນະ. ເຂົ້າປຽກພໍດີກໍນີ້ນະ. ເອົາໄຟນີ້ຕາຍຢູ່ໃສຫວາ? ເລີຍໄດ້ຫ້ອງນ້ຳມືດ. ມາຄົ້ນເບິ່ງເຄື່ອງອີກໜ້ອຍໜຶ່ງ. ຈອງໃຫ້ມັນເອົານັ້ນຫວາ? ເດ້ ເອົາໄປເພື່ອຜັດເບາະ? ຜັດຫຍັງ? ຈັກ ບໍ່ຜັດຫຍັງ. ຈານ ເດ້ ຈານອັນນີ້ນະ ຈານຮອງເນາະ. ຈານຮອງເນາະ. ເດ້. ຄັນວ່າໂຕນັ້ນມີຫຼາຍກໍເອົາແບບນັ້ນເອົານະ ໂຕສີເຫຼືອງຫັ້ນນະ. ຖ້ວຍກໍ ເອົາຖ້ວຍຫວາ? ນີ້ ນີ້ກໍໄດ້ຢູ່. ຢູ່ເຮືອນມີແຕ່ໂຕນັ້ນ ໂຕນ້ອຍຫັ້ນ ໂຕເປັນຖ້ວຍດິນຫັ້ນນະ. ຖ້ວຍດິນຍາກ ຄືເອົາໄປນະ ຢ້ານແຕກນະ. ເອົາແບບນີ້ໄປນະ. ເອົາຊ່ຳນັ້ນກໍໄດ້. ຢູ່ເທິງພຸ້ນບັກຫຼາຍໆ ຖ້ວຍຢາງນີ້ນະ. ເອົາໂຕຢູ່ເທິງພຸ້ນກໍໄດ້ແລ້ວ ມີຫຼາຍອັນຢູ່. ໂອ້ ຄັນເອົາຖ້ວຍນີ້ບັກຫຼາຍນະ. ຖ້ວຍນ້ອຍ. ເອົາຢູ່ ເອົາຢູ່ ງາມ. ເອົາອີກກະຕ້ອງກະຕ່ານີ້ເອົາໄປບໍ່? ເອົາໄປໃສ່ອັນໝາກເຜັດ ໝາກເອືອດ ໝາກເຂືອ ໝາກກະເດືອ. ນີ້ ເຮັດໝາກລ້ອມເຕັ້ນຫັ້ນນະ. ກັບອັນເດີຂອງເອື້ອຍອູ້ ມັນແມ່ນຢູ່ເທິງແລ້ວຕິເບາະ? ກັບໃສ່ນ້ຳປູນ້ຳປາຫວາ? ລາວກໍແນວ ຢູ່ເທິງກັບ ລາວວ່າລາວຊິເອົາໄວ້ໃສ່ອັນ ໃສ່ເຄື່ອງທະເລຊະວ່າ ໃສ່ເຄື່ອງຕຳ. ນີ້ເຂົ້ານະ ແນວເດີ ລາວຊິຂາຍ ຢູ່ເຮືອນເອື້ອຍວຽງມີສອງອັນ ສີ່ອັນ ໂຕນ້ອຍໆນະ. ໄຂ່ເຂົ້າຫັ້ນຫວາ? ຕິບ ອັນວ່າຊິເຮັດລາບຫັ້ນນະ ຫຼືວ່າແນວເດີ ບໍ່ເຮັດວ່າລາບນີ້. ເຮັດຢູ່ຫວາ? ຄືສົ່ງກະເຕີງທີ່ຍາກແທ້. ຕ້ອງໄດ້ໜຶ້ງເຂົ້າ. ຕ້ອງໄດ້ໜຶ້ງເຂົ້າຕະຫຼອດ. ເອັດນ້ອຍເອົາບໍ່ເດ້ ເຮົາກໍເອົາຕິບເຂົ້ານີ້ໄປນຳ ແລ້ວເອົາຂອງເອື້ອຍວຽງໄປສີ່ອັນນີ້ ເປັນບໍ່ສ່ຳກັນນັ້ນຕິນີ້ເນາະ. ຕ້ອງໄດ້ຊື້ຕິບເຂົ້າ ຄັນວ່າຂາຍລາບນະ ຕ້ອງມີເຂົ້າໜຽວເດ້. ເຮັດລາບ ໄປ ຂົນໄປເທິງເລີຍ. ໝົດນີ້ ສ່ຳນີ້ໄດ້ຢູ່ພີ່ນ້ອງ. ຈອງ ໄປທີ່ຈອງ. ອັນນີ້ຄັກເວີຍ. ເນາະ ອັນນີ້ນະຄັກ ພໍດີໝົດຈ່ອຍ ລວກເຂົ້າປຽກ ລວກເຝີ. ເອີ. ກັບຜັກເນາະ ຈອງຕັກອີກ. ຈອງ ຈອງແບຫັ້ນຢູ່ເຮືອນມີສອງອັນ ຈອງອັນຈັ່ງຊີ້ຫັ້ນມີສອງ ກະສອງອັນ. ຈອງຕັກນ້ຳເຂົ້າປຽກເຂົ້າປູຫັ້ນຫວາ? ເອີ. ມີຫວາຈອງໃຫຍ່? ຈອງນ້ອຍ ຫາກບໍ່ໃຫຍ່. ຈອງຄືອັນຕອນຢູ່ເຮືອນແມ່ມີ ແຕ່ວ່າລູກຄຳເຫັນຮັກຫັ້ນນະ ລູກເຫັນບໍ່? ຈອງໄປອົງລົມຫັ້ນຫວາ? ເອີ. ບໍ່ມີເດ້ ມີຫວາ? ບໍ່ ຢູ່ເຮືອນແມ່ມີ ແຕ່ລູກຄຳເຫັນຮັກ. ມີແຕ່ໂຕນ້ອຍ ມີແຕ່ໂຕນ້ອຍຢູ່ເຮືອນ. ເອີ. ນີ້ກໍໄດ້ແລ້ວຫວາ? ສ່ຳນີ້ໄດ້ຫວາ? ເຍີະກວ່ານີ້ພໍດີຄັກ ເພາະວ່າໝໍ້ບັກເຍີະໆ. 100 ລິດ. ໝໍ້ຍາວໃດ໋ ໝໍ້ເຍີະເລິກໃດ໋ ເຮົາກໍຕ້ອງໄດ້ເອົາຍາວ. ເອີ ຄືໂຕຈອງອັນ ຈອງຄົນແບໆຂອງແມ່ຫັ້ນນະ ລາວມີໂຕໜຶ່ງຈອງ ແລ້ວກໍນາງຄຳເຮັດຮັກນະ. ກິນ ຮະ ແມ່ເອົາເຮີ 800,000 ໄປຊື້ ເລື່ອງຫຍັງຊື້ວ່າກັນ. ຊື້ຖ້ວຍກັບຈານ ເອົາແຕ່ຖ້ວຍ. ເອີ ແມ່ເອົາບ່ວງພ້ອມຫວາ? ເອົາບ່ວງຈັກກັບ? ໃຫ້ຊື້ບ່ວງເດ້. ຊື້ກັບໜຶ່ງ ກັບໜຶ່ງມັນ ກັບກໍໄດ້ໃຫຍ່ຫັ້ນຕິ ເປັນໂລເລີຍ ໂລໃຫຍ່ຫັ້ນຫວາ? ເອີ ໂທມາຫາແມ່ໃຫ້ມັນກັບມາເດີ. ໂດຍ ໂດຍ. ກັບໜຶ່ງມີ 12 ອັນ ການຫັ້ນຕິ? ບໍ່ 12 ມັດ 12 ມັດ. ເອີ ເອົາເປັນອັນກັບໃຫຍ່ໆຫັ້ນຫວາ? ເປັນໂລ. ມັດໜຶ່ງລະ ມັດໜຶ່ງມັນມີ 12 ກັບ. ອັນນີ້ກໍຮອດຮ້ານທີ່ມາເບິ່ງຖ້ວຍບ່ວງລະ ກໍຄືມາຊື້ຢູ່ອັນຄອນວັດເດ້ ກະຖ້ວຍອັນໂຕເຮົາ ໂປຣ 170,000. ເອີ ຖືກຢູ່ເນາະ ໄດ້ ໄດ້ຢູ່ ເອົາຕັ້ງໂປຣ. ນ້ອຍເນາະ ໂຕນີ້ ນ້ອຍ ສີຂາວອັນນີ້. ມັນເປັນສີດຽວ. ເອີ ອັນນີ້ຄືກັນ ຄືກັນເລີຍ. ອັນນີ້ນ້ອຍກ່ອນເດ້ ນ້ອຍກ່ອນໂຕນີ້ບໍ່? ມັນມີແຕ່ສີດຽວເນາະ. ໄດ້ເລີຍເດີ ຜູ້ໃດນາງງາມເລີຍ. ມັນນ້ອຍ ສີດຳ. ຢາກເປັນສີດຳເນາະ. ແຕ່ວ່າງາມເນາະ. ຄືຊິເດັດໂຕນີ້ນັ້ນລະ ມີແຕ່ໂຕດຽວ. ກໍງາມຢູ່. ເອົາໂຕນີ້ແຫຼະ. ເອົາຈັກໂລ? ໂລໜຶ່ງມີ 12 ຫວາ? ປົກກະຕິ ປົກກະຕິ 190,000 ກີບ. ອັນນີ້ເດ້ ໂລໜຶ່ງຫວາ? ແສນ ແສນ. ເອີ ໂລໜຶ່ງຫັ້ນແຫຼະ ກະຕົກຢູ່ໃບໜຶ່ງ 17,000. ໂອ້ ນີ້ 12 ແລ້ວບໍ່? 12 ໃບຕິ 10 ຈັກໃບນະ? ອັນ 10 ໃບຫວາ? ເອີ ຮອດ 12 ເນາະ 10 ໃບ ເປັນໃບໜຶ່ງ 17. ມີແຕ່ລາຍດຽວຫວາ? ເອີ ຈານເດ້ ຈານມັນແບບໃດ? ເອົາ 20 ອື່ນ ເອົາ 20 ເລີຍ. ຈານ ເອີ ຈານບໍ່ມີກໍຈານ ອັນນີ້ 20. ຈານ ຈານໃສ່ຕຳບໍ່ມີເນາະ. ອັນນີ້ເປັນພະທາດ ບໍ່ຄັກເນາະ ໃສ່ພະທາດເນາະ. ຄັນຈານຊື້ງາມຈານ. ຄັນຈານນັ້ນ ບໍ່ຕ້ອງໄປເອົາຈານນະ ຈານດິນນັ້ນ ນັ້ນແຫຼະ. ໂອ້ ບໍ່ ຈານດິນບໍ່ເອົາ ຈານຢາງນີ້ແຫຼະ. ເດ້ ບ່ວງເດ້. ບໍ່ໄດ້ຊ້ຳ ອັນນັ້ນບໍ່ຄ່ອຍໄດ້ຂາຍນະ ມີແຕ່ໄດ້ຂາຍອັນໃຫ້ອັນຮ້ານເຂົາເຈົ້າ ເອົາ 20 ໜ່ວຍອັນນີ້ນະ. 240,000 ສ່ຳກັນຫວາ? ເອົາໂຕດຽວ ໂຕດຽວງາມ ໂຕນີ້ກໍງາມບໍ່? ໂຕນີ້ນ້ອຍກວ່າໜ້ອຍໜຶ່ງ. ເອົາໂຕນີ້ເສຍ. ໂຕນີ້ນ້ອຍກວ່າໜ້ອຍໜຶ່ງ ແຕ່ວ່າ 160,000 ອັນ 170,000 ລື່ນກັນ 10,000. ໂຕນີ້ເອີຍ ເນາະ. ເອົາໂຕໃຫຍ່ແລ້ວກໍແລ້ວ ເອົາໂຕນີ້ຊະ. 200,000 ຫວາ? ໂຕນີ້ແມ່ນໂຕບາງຕິເນາະ. ເອີ ມັນບາງ. ໂຕນີ້ໂຕບາງ ໂຕນີ້ໂຕໜາ. ຄືໂຕໃສ່ຢູ່ເຮືອນນະບໍ່? ກໍຄືໃສ່ທົ່ວໄປຫັ້ນແຫຼະ. ເອີ ໂຕໃສ່ທົ່ວໄປໂຕນີ້ແຫຼະ ເດ້ ໂຕໃສ່. ໂອ້ ນີ້ໂຕຄືໄຂ່ເຟນຕົວນີ້ນະ. ດຽວຖ່າຍແມວ. ເອົາລະໄໝ? ຄືເຮົາສັ່ງຜ້າປູແລ້ວ ຄືນີ້ແຫຼະ ຖ້າເບິ່ງກ່ອນ. ແຕ່ວ່າເອົາກັບໜຶ່ງ ກັບໃຫຍ່ນີ້ເນາະ ອາຈານວ່າເອົາກັບໃຫຍ່. ຄັກແລ້ວ. ເຮົາຊິສັ່ງເນາະ ເຫັນຢູ່ເຟສ ດຽວເຮົາກໍຊິມາຊື້ ເຮົາສັ່ງຜ້າປູແລ້ວ. ເອີ ຜ້າປູເປັນອັນນີ້ແຫຼະ ຄືກັນນີ້. ອັນນີ້ມັນໂຕໜາ. ຖ້າມັນຮອດກ່ອນ. ວົງກາມາລາຍ. ກາມາລາຍນີ້ໜາເດ້ບໍ່? ຮ້ານເນາະ ເອົາໂຕໜາ ເພາະວ່າໂດນໆເນາະ ມີລູກຄ້າມາຕະຫຼອດ. ບໍ່ ຊື້ໄປໄວ້ເຮືອນຊື່ໆ. ໄວ້ເຮືອນຊື່ໆ ໄດ້ ໄດ້. ແມ່ເພິ່ນຢາກເອົາໄປໄວ້ເຮືອນ. ເບິ່ງຊາມ ກະຕອກກະຕ້ອງ. ໂອ້ ອັນໜຶ່ງ 90 ພັນ. ເດ ໝໍ້ຂ້າງ ນີ້ນະ ໝໍ້ຂ້າງສ່ຳນີ້ພໍດີຄັກ ຈືນ ໄມ່ມີກໍແບບ ຊາມໃຫຍ່ເຮີວຽງກໍມີກໍ ຊາມແບບນີ້ແຫຼະ ນີ້ ໄດ້ຈອງ ຄົນຈີນກໍຢາກໄດ້ລຸ້ນນີ້ ໄດ້ຈອງ. ອັນເທົ່າເດີລະມັນ ມີແລ້ວ ຂອງວຽງກໍສ່ຳນີ້ແຫຼະ. ຮັລໂຫຼແມ່ ປ້າ ເຄື່ອງປະດັບເດ້ ຊິໄດ້ຊື້ອັນນີ້ມາໃສ່ນີ້ ໄປດອງນີ້ ດອງໝູ່ ຕ່າງຫູຄຳ ຊື້ໃຫ້ມີນາແມ່ລະໃສ່ກັບ ນ້ຳຜັກນ້ຳແລງ. ນີ້ນະ ບໍ່ເອົາ ເອີ ຕິກ 3400 ນີ້ນະ ເວລາເຮົາຈືນລູກຊອກ ທອດລູກຊອກລູກຊີ້ນນະ ກະມັນບໍ່ມີ ອັນຂອງເອື້ອອູ່ ນີ້ນະ ໂຕທີ່ເຮົາລວກຕຳຫັ້ນເດ ເອົາໂຕນັ້ນກໍໄດ້ແລ້ວ. ມາຮ້ານທີສອງ ເດ ສີຂຽວຄືຂອງອັນແມ່ຈັນ ກັບໂຕນີ້ກໍງາມກວ່າກັນ. ຮະ? ເນາະ ກໍຕິດຫ້າງເລີຍ ກຸມ ປະມານນີ້ແຫຼະ. ແລ້ວຕິດໄວ້ ຫຼືວ່ານ້ອຍກວ່ານີ້ກໍມີຫວາ? ບໍ່ມີແລ້ວຫວາ? ນີ້ຫຸ່ນບັກຫຼາຍ. ເດ ຕິດໂຕນັ້ນເດ. ແມ່ນສ່ຳນັ້ນລະ. 130,000 ສອງ ສີ່ ຫົກໃບ. ຍັງຢູ່ຕິ. ອັນນີ້ແມ່ນອັນໂລເທົ່າໃດກໍ? ຂຽນຢູ່ຫັ້ນແຫຼະລູກ ເຫັນ 130,000 ໃສ່ກໍ ຫົກໃບ. 130,000 130,000 ນີ້ຫົກໃບຫວາ ຫຼືວ່າຈັກໃບ? ນີ້ໃນຫົກໃບ. ໂອ້ ແພງເດ້ເນາະ 130,000 ມີແຕ່ຫົກໃບ. ແລ້ວຖ້ວຍອັນນີ້ເດ? ໂຕນີ້ກໍຫ້າໃບລະ 120,000. ຫ້າໃບ 120,000 10 ໃບ 240,000. ເອົາໂຢ ແພງຢູ່ເດ້ເນາະ. ໂອ້ຍ ເຈົ້ານີ້ກໍແພງ. ເດ້ ຈອງແຈງອັນເດີ ນັ້ນເດີ ໄປເບິ່ງລຸ່ມຫັ້ນອີກຫວາ ຄືວ່າມີອີກຮ້ານໜຶ່ງຫວາ? ເອົາໂຕຕໍ່ໄປຫັ້ນແດ່ ໄດ້ຫຼາຍນະ ແສນປາຍ. ນີ້ຫວາ? ໂຕນີ້ ໂຕນີ້ລະ 150,000. ຫ້າໃບ 150,000. ໂອ້ ໂຕນີ້ ຄິດວ່າໂລໜຶ່ງ ຄິດວ່າ 10 ໃບຫັ້ນເນາະ. ຊື້ໃສ່ແລ້ວແປງຄັກກວ່ານີ້. ຄັກ ເນາະ. ຂາຍເປັນເບີບໍ່ຂາຍຫວາ? ບໍ່ ບໍ່ຂາຍ. ເອົາ ບໍ່ຂາຍອີກຫວາ? ຂາຍຫ້າໃບຂຶ້ນໄປເນາະ ພໍດີຄັກ. ເປັນໃບນີ້ບໍ່ຂາຍຫວາ? ອັນດຽວນີ້. ບໍ່ຂາຍ. ອັນນີ້ມີຫຼາຍລາຍ ມີຫຼາຍລາຍ. ຢູ່ເຮືອນເຮົາຫຼາຍນີ້ ເຮືອນເຮົາ. ບໍ່ເປັນຫຍັງເນາະ ເອົາມັນຂະໜາດສ່ຳກັນແລ້ວກໍແລ້ວ. ໄປເບິ່ງອີກຮ້ານໜຶ່ງກ່ອນ. ມາຮ້ານທີສາມບັດນີ້. ຖ້ວຍຈານ ມີຖ້ວຍ ມີຈານ ຖ້ວຍບ່ວງນີ້ ນີ້ ນີ້ ໃສ່ ຖ້ວຍດິນເນາະ. ຕົວຢ່າງກໍມີໂຕທຳມະດາ ໂຕຊັ້ນໆ ມີແຕ່ ມີແຕ່ແບບນີ້. ຈະບໍ່ໄດ້ຖາມບ່ວງລາວນີ້ນະ ຢ່າງລະມີແຕ່ແບບນີ້ ບໍ່ຄັກເນາະ ແບບນີ້ເນາະ. ຢູ່ເຮືອນມີອັນໜຶ່ງກໍເຍີະໆ ຖ້ວຍມີແຕ່ເປັນຖ້ວຍຢາງ ບໍ່ແມ່ນ ຖ້ວຍອັນດິນ. ມີກ່ອງເນາະ ເຂົາມີເນາະ ພໍດີ. ມີແຕ່ຖ້ວຍດິນ. ອັນບໍ່ຖາມກັບອັນນີ້ເພື່ອ ອັນບ່ວງ ບ່ວງກັບໃຫຍ່ເລີຍຫັ້ນນະ 200,000 200,000 ສ່ຳກັນຫວາ? ມາຮ້ານທີສີ່. ໂອ້ ມີຫຼາຍກໍ ເດ ສ່ຳກັນກັບໂຕນັ້ນບໍ່ເນາະ? ສ່ຳຕົງກັນເດືອດແຕກ. ເດ້ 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 ຢູ່ເທິງພຸ້ນເດ້ ຢູ່ໃນພຸ້ນເດ້. ເດັກຖ້ວຍນະ ລອງຖາມ ແມ່ນວ່າສ່ຳກັນຫວາ? ນ້ອຍຕິ? ນ້ອຍ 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 ມັນມີລຸ້ນນ້ອຍກວ່າໜ້ອຍໜຶ່ງກໍເດ້. ເດ້ ອັນນີ້ບໍ່ໄດ້ຫວາ? ແມ່ນວ່າສ່ຳກັນຫວາ? ຄືວ່າເຍີະກໍເດ້ ເຍີະ ເນາະ ຄືວ່າເຍີະ. ນ້ອຍນີ້ນະ ມັນກ່ຽວເອງ ນ້ອຍແມ່ນບໍ່? ເດ້ ກ່ຽວເອງກໍນ້ອຍລະ ນ້ອຍກໍໄດ້. ບໍ່ ຖ້ວຍດອກອັນ ໃຫຍ່ຕິເນາະ ໃຫຍ່ເນາະ. ຕໍ່ຮ້ານທີຫ້າແທ້ໆ. ອັນນີ້ກໍຖ້ວຍໃຫຍ່ລະບໍ່? ບໍ່ ຄັນຖ້ວຍອັນ ຄັນມັນໃຫຍ່ມັນຊິເປັນແບບ ເປັນຈວຍຂຶ້ນກໍເດ້. ຕົວນີ້ກໍໄດ້ ມັນເລິກນີ້. ເພິ່ນກໍໄດ້ເລິກ. ເຂົ້າປຽກ ແຄ່ເປັນຕົວໃຫຍ່ກວ່ານີ້ໜ້ອຍໜຶ່ງ. ແຕ່ເອົາ ຈານເທົ່ານີ້ພໍດີເນາະ ແຕ່ວ່າຖ້າເປັນຈານແບບນີ້ນີ້ນະ ພັດບໍ່ຄັກເນາະ. ສະແດງວ່າຮ້ານນັ້ນຖືກເນາະ. ເຮົາກໍປູເດ້ ກະສົມລະວ່າມີປູ. ທ້າຍກໍໄດ້ກັບມາເອົາຮ້ານເກົ່າ ຈານ ເພາະວ່າມັນບໍ່ມີ. ຫົກແທ່ນະ ສອງ ສີ່ ຫົກ ເອີ ຫົກໃບ 130,000. ຫຼຸດບໍ່ໄດ້ຫວາແມ່? ລູກເພີ່ມມາ ຖາມລູກເພີ່ມ ລູກເພີ່ມເລີຍ. ລອງຕໍ່ ຍັງມີຫວັງ. ຊື້ 130,000 ຫຼຸດ 150,000 ກໍໄດ້ ຫຼຸດ 150,000 ກໍໄດ້. ຫຼຸດໄດ້ບໍ່? ເອີ 120,000 ກໍໄດ້ບໍ່ເນາະ? 120,000 ຍັງ 120,000 ກໍໄດ້ ເພາະມັນຂຶ້ນລະ. ຕົວກາງເດ້ ໝົດເທົ່ານີ້ຫວາ? ເປັນໃບລະບໍ່ຂາຍບໍ່? ເປັນໃບດຽວບໍ່ຂາຍ. ເດ້ ຊ້ຳລະກະຫຼຸດໃຫ້ເລີຍ 120,000 ເລີຍ. ເອີ ເບິ່ງ ຕົວນີ້ບໍ່ຄັກເນາະ ໃສ່ຕຳນະ. ໝົດເທົ່ານີ້ແລ້ວນະ ໄດ້ 120,000 ເທົ່າເນາະ. ອ່ະ ຈ່າຍເລີຍ. ຊື້ຊ້ຳທ້າຍເດ້. ເອີ ພໍດີເບິດນະ. ມາຈ່າຍຕັງ. ມີພາເນາະ ກະສະອອນເນາະ. ສະອອນເອົາໄປປັດຄໍຕົ້ນຕານຕິ. ນີ້ ເອົາໄປຫົກອັນ ຫົກອັນນີ້ 130,000 ແຕ່ວ່າຫຼຸດຕໍ່ລາວໄດ້ 120,000 ເນາະ ລະມີຢູ່ໃຫ້ອູ້ໃນສາມໃບ. ລະຊິມີຕາລາງເອົາເນາະ ທັນຢູ່ດອກເນາະ. ໄວ້ຮຽນຊອກເສື້ອ ມີແກະສະຫຼັກ ອູ້ ຈົນຫົວປິ່ນ. ໄປ ມາກັບອັນ ມາຮ້ານອັນທີໜຶ່ງອີກ ມາເອົາຖ້ວຍ. ອັນນີ້ເນາະ 20 ໃບເນາະ. ຕົວນີ້ ຕົວນັ້ນບໍ່? ຕົວນີ້ຄືວ່າໃໝ່ເດ້. ເອີ ຮອຍສະກອດຕິດ ຄືວ່າເປືອງ ເນາະ. ເອົາຕົວໃໝ່ຊະ. ເຈົ້າຂອງໄປໃສລະ? ເຈົ້າຂອງ. ເອີ ຖ້ວຍແຈ່ວເຮົານີ້ເຫັນ ເຮົາມີຢູ່ຫວາຖ້ວຍນ້ອຍ? ເອົາຈັກ 10 ໃບກໍໄດ້ບໍ່? ຖ້ວຍແຈ່ວ. ຢູ່ເຮືອນມີຫວາ? ບໍ່ມີຫວາ? ມີແຕ່ສ່ຳນີ້. ເອີ ສ່ຳນັ້ນກໍໄດ້ ບໍ່ຊື້ກໍໄດ້ເນາະ. ມີຫຼາຍຢູ່. ເອົາອັນໂຕນີ້ 20 ໃບໄດ້. ຫື? 10 ໃບ 170,000. 20 ໃບກໍ 240,000. ເອີ ຈັກໃບ 10 ໃບບໍ່ເນາະ? ເອົາ 20 ໃບ ພໍດີໄປໃສ່ໂຕເກົ່າ ເຮົາເປັນ 30. ທາງລ້າງ ທາງລ້າງ. ເອົາໂຕນີ້ໄດ້ບໍ່ເອື້ອຍ? ໄດ້ ກໍເອົາໝົດນັ້ນເລີຍ 25 ໃບ. 25 ຫວາ? ເຮົາພັດມີ 10 ລະ ຫຼາຍໂພດເນາະ. ເອົາ 25 ໃບເທົ່າໃດ? 25 ໃບກໍ ກໍໄລ່ຕາມນັ້ນແຫຼະ ຕາມໃບ ໃບ 17 ນັ້ນເນາະ. ຢາກໄດ້ຜ້າຫົ່ມໄປນອນ ໄປນອນ. ອູ້ຍ ບໍ່ມີເຕັນຫວາ? ເອົາເຕັນໄປນອນເດ້. ເອີ ເອົາເຕັນໄປກາງເຕັນນອນ. ຄືນກໍຕົວນັ້ນມັນເປັນປາ ອັນກາຕົວປາເນາະ ມັນເປັນກາຕົວໄກ່. ອັນນັ້ນນົກແອ່ນ. ນົກແອ່ນ. ຕົວປາ. ອັນນີ້ນົກພິລາບ. ໃຫ້ນົກພິລາບ. ເອີ ເຮົາເອົາຜ້າປູເຮົາມາກ່ອນ. ຈະໄດ້ບໍ່ໄດ້ຊື້ ຊື້ຜ້າປູ ຜ້າປູ ໄດ້ຜືນດຽວຫັ້ນຫຼາຍ. ມື້ລາຄາຢາງອະຊິມາຊື້. ເທົ່າໃດຫັ້ນນະ? 230,000. ຄືພິເສດລະບໍ່? ພິເສດແລ້ວ. ພິເສດໃສ່ໄຂ່. 230,000 ຂໍນຳຊະ 250,000 ຊະ. ບໍ່ໄດ້ນະ ເອົາດ້ວຍ. ໂລນະ ຕ້ອງຕໍ່ແລ້ວ. ແມ່ກໍຢາກໄດ້ແມ່ບໍ່ ແມ່ບອກສັ່ງ. ຄືຊິອຸ່ນເນາະ. ໂອ້ ຂອງຄົນແກ່ນະ. ໂອ້ ຄົນແກ່. ອຸ່ນຢູ່. ເຂົາສັ່ງຜ້າປູເປັນອັນນີ້ ເບົາໆເນາະ. ຜ້າປູຄືອັນນີ້ເລີຍນະ ແຕ່ວ່າສີແດງນີ້ແຫຼະ ຂອງມ່ອນນະສັ່ງ. ເດ້ ສີແດງ. ບໍ່ຮອດເດີ ຊິເອົາ. ມື້ອື່ນຂາຍຢາງລະມາ ລາຄາໂປຣ 230,000 ກີບ. ລອງສານີ້ເປັນເມືອງຢາງຫະຫຼາຍເຮັດ. ແຕ່ເຮົາຄິດວ່າພວກເຮົາຖືເຮັດຢາງ. ໂອ້ ເຮົາເຮັດແຕ່ດົນແລ້ວ. ວ່າ ຫຼາຍປີແລ້ວ. ລະເອົາບ່ວງ ອັນ ເອົາບ່ວງ ເອົາບ່ວງ ເອົາແກັບ ເອົາອັນຕົວນ້ອຍໜຶ່ງ. ຫຼຸດອີກກໍບໍ່ໄດ້ຫວາ. ເອົາຫຼາຍ ຫຼຸດອີກໜ້ອຍໜຶ່ງເດ້. ບວກອີກຕັງ ເບິ່ງໄປນີ້ບາງທີຍັງບໍ່ພໍຫຍັງ ກໍຊິໄດ້ມາເອົານຳເອື້ອຍນີ້ແຫຼະ. ໂປຣແລ້ວ. ຮະ? ໂປຣແລ້ວ ຕໍ່ບໍ່ໄດ້ແລ້ວ. ໂປຣສຸດໆແລ້ວ ໂປຣອີກກໍບໍ່ໄດ້ຫວາ ດັບເບິນໂປຣ. ເອົາແນວນີ້ບໍ່ໄດ້ ລາຄານີ້ນະ. ເຫັນບໍ່ ເຄີຍເຫັນແລ້ວບໍ່ ທີ່ເຂົາເຈົ້າຂາຍຢູ່ເຕັມໝົດນະ. ເຮົາເຄີຍສັ່ງຖ້ວຍຕົວໜຶ່ງມາ ຄືຖ້ວຍຄືໂປະຢາງນີ້ແຫຼະ ເບິ່ງຢູ່ໃນເຟສກໍວ່າໃຫຍ່ໆ ວ່າເອົາມາເທົ່າໂປະຢາງ. ບໍ່ ເອົາໄປຊື້ຢາງລະ. ອັນນີ້ເຂົາເອີ້ນວ່າຖ້ວຍຈັກນິ້ວອະເນາະ? 9 ນິ້ວຫວາ? ເຮົາບໍ່ຮູ້ຂະໜາດເດ້ເນາະ ເຮົາເຫັນຢູ່ຮູບຢູ່ອັນເດີຊື້ແລ້ວເຮົາຊື້ເລີຍ ສັ່ງເລີຍ. ອັນແມ່ນຕົວນັ້ນນ້ອຍກວ່າຕົວນີ້ໜ້ອຍໜຶ່ງ. ເອົາກັບໜຶ່ງ. ຄົບຢູ່ຫວາ? ເບິ່ງກັນດູ. ມີ 12 ຫວາ? ໄລ່ເງິນເລີຍ ລວມຍອດ. ອັນນີ້ເປັນຂອງແທ້ຫວາ ຕົວໜ້າບັດນີ້. ອັນນີ້ 190,000 ກໍບໍ່ໄດ້ຫວາ? ເດ້ ຍິ້ມຫວານ ອັນນີ້ໄດ້ ໄດ້ ໄດ້. ຕົວນັ້ນຕົວໜາ. ຕົວນີ້ເພິ່ນໄລ່ 190,000 ໃຫ້. ດຽວເບິ່ງ ບາງທີໄດ້ເອົາຖ້ວຍນ້ອຍ. ແມ່ນ. ດຽວເບິ່ງ. ໂອ້ ຕົວນີ້ 340,000 ແຕ່ຕົວນີ້ອັນນັ້ນເນາະ 190,000. ຕົວນີ້ 340,000. ຕົວນີ້ 20 ໃບເດ້ 190,000 ເປັນ 530,000 ແມ່ນບໍ່? ອັນນີ້ 340,000 ອັນນີ້ 190,000 190,000 ກໍເປັນ 530,000. ເສຍຈະຄິດໄລ່ອີກເທື່ອໜຶ່ງເນາະ ບໍ່ໝັ້ນໃຈ. ງາມຢູ່ ເນາະ ສີດຳມັນງາມ. 530,000 ຄັນມັນຍືດ ແຕ່ນີ້ງາມເນາະ. ແມ່ນ. ພໍດີ. ໂອ້ ຍັງເລື່ອງເງິນອີກນີ້. ແມ່ນບໍ່? ຖືກ 530,000 ຫວາ? ຖ້າລາວບໍ່ຫຼຸດກໍເປັນ 540,000 ເປັນ 530,000. ເບິ່ງເທື່ອອັນນັ້ນຖ້ວຍນ້ອຍລະຊິມາເອົາອີກເດ້ ລາຄາມັນນະ. ອັນນີ້ຊິໄປໄວ້ໃຫ້ເອື້ອຍ. ອັນນີ້ 90 ອັນນີ້ 80. ເນາະ ຄັນວ່າເຮົາໄປເບິ່ງຕົວຈິງ ຄັນວ່າບໍ່ມີເຮົາກໍແລ່ນມາຊື້. ແມ່ນ ມາເອົາ. ເສື້ອນີ້ໄປເລີຍ. ໄປເບິ່ງອັນຢູ່ເຮືອນກໍວ່າມັນຊິມີຈັກ ຊິຫຼາຍສ່ຳໃດຫັ້ນນະ. ມີປະມານ 10 ໃບແຫຼະ. ສ່ຳນີ້ ແຕ່ວ່າມັນເປັນສີຂາວ ສີດອກໄມ້ ສີບົວຫັ້ນນະ. ບໍ່ກ່ຽວກັບລາຍນະ ເອົາແຕ່ມັນໃຊ້ໄດ້ນັ້ນແລ້ວ. ໄດ້ ໄດ້ ໄດ້. ໂດຍ ຂອບໃຈຄືກັນ. ມາຮອດເຮືອນລະ ເອົາຖ້ວຍມາໄວ້ຢູ່ເຮືອນ ເພາະວ່າມື້ອື່ນຈັ່ງໃດກໍຊິໄດ້ຂົນເຄື່ອງໄປເດີ່ນພຸ້ນຄືເກົ່າ ເພາະມັນຢູ່ໃກ້ເຮືອນຕິດກັນເນາະ ເດີ່ນບຸນກິນຈຽງ. ອັນ 10 ໃບ 190,000 ລາຄາປົກກະຕິນະ ແລະໂປຣໂມຊັນແມ່ນອັນ 170,000 ແລະໂຕນີ້ຫັ້ນນີ້ຊື້ອີກຮ້ານໜຶ່ງ ຫົກໃບ ມີແຕ່ຫົກໃບ ຫົກໃບ 130,000 ຫຼຸດແທ້ຫຼຸດ ຕໍ່ແທ້ຕໍ່ ໄດ້ 120,000 ມີແຕ່ຫົກໃບຊື່ນີ້. ຮ້ານອື່ນມີແຕ່ອັນນ້ອຍໆ ອັນໃຫຍ່ກໍໃຫຍ່ໂພດ. ສ່ຳນີ້ພໍດີໃສ່ຕຳ ຫົກໃບ 120,000. 130,000 ຕໍ່ໄດ້ ຈຶ່ງໄດ້ 120,000. ຮ້ານເອື້ອຍນີ້ນີ້ຖືກກວ່າໝູ່ ແຕ່ວ່າລາວບໍ່ມີອັນນີ້. ວ່າຊິໄປເບິ່ງຮ້ານເອື້ອຍບ່ອຍວ່າ ໂອ້ ເຂົາວ່າຄືກັນຫັ້ນແຫຼະ ແພງ. ສອງ ສີ່ ຫົກ ລາຍດຽວໝົດຕິ? ມັນມີແຕ່ລາຍດຽວ ມັນຢາກໄດ້ຕົວສີດຳ ມັນຮັກນ້ອຍ. ແລະຢູ່ອັນເຮືອນອູ້ມີຫ້າອັນ ຫ້າໃບ ຢູ່ເຮືອນອັນຕົ້ນຕານມີຫ້າໃບ ພໍດີເປັນ 30 ໃບຖ້ວຍນີ້. ອັນນີ້ລະຊິຊອກໃສ່ຕື່ມເອົາ. ອັນນີ້ນີ້ ອັນນີ້ມີຫົກ ລະຢູ່ເຮືອນອູ້ມີສາມ ເປັນເກົ້າ ລະກະຊິຊອກຕື່ມໃສ່ເອົາແຫຼະ ໃຫ້ມັນໄດ້ 10 ໃບ 10 ປາຍໃບນີ້ກະໄດ້ລະບໍ? ລ້າງເອົາ. ຄັນວ່າເຂົາມາ ເຂົາມາຫຼາຍບາດດຽວເລີຍເນາະ ໄດ້ຍິນເຂົາວ່ານະ. ເຮົາວ່າໃຊ້ຈານ ອັນຊື້ຈານໂຟມມາໄວ້ເຜື່ອພ້ອມ ມີຢູ່ແລ້ວ ຕ້ອງມີຢູ່ແລ້ວຈານໂຟມຫັ້ນນະ. ອັນນີ້ໃຫ້ເຂົາກິນຢູ່ຮ້ານຊື່ໆ. ນີ້ມັນກໍຕ້ອງເອົາ ໝົດເທົ່ານີ້ອີກໄດ້ລະ ຕົວນີ້ ກໍເອົາແນວອື່ນ. ມັນມີແຕ່ຕົວນ້ອຍ ນ້ອຍໂພດ ໃຫຍ່ກໍໃຫຍ່ໂພດ. ລຸ້ນຊ່ຳນີ້ຫັ້ນໝົດແຕ່ຫົກໃບນີ້. ແມ່ຈັນຊື້ເດ້ນີ້ ຊື້ແລ້ວເພິ່ນຊິເອົາໄວ້ໃຊ້ເລີຍ ແລ້ວກັບຊື້ບ່ວງກັບໜຶ່ງ ກັບໃຫຍ່ຫັ້ນນະ 200,000 ຕໍ່ກັບ 190,000. ໂອ້ ມັນເປັນລາຄາໂປແລ້ວນະ ເພິ່ນວ່າ ຫຼຸດໃຫ້ເປັນກຳລັງໃຈຊະ ເພິ່ນວ່າ. ຍັງແຕ່ຖ້ວຍນ້ອຍ ຖ້ວຍນ້ອຍເຮົາມີຫຼາຍຢູ່ຫວາ? ມັນວຽງຄືວ່າຫຼາຍຢູ່ເນາະ. ຖ້ວຍນ້ອຍ ຖ້ວຍນ້ອຍໃສ່ແຈ່ວ. ໃສ່ແຈ່ວໃສ່ຫຍັງ ກັບຈານຮອງເພິ່ນກໍມີລະ. ຍັງແຕ່ຊ່ຳນີ້ແຫຼະເນາະ.